ຮະ? ໜັກບໍ່ນະ? ບໍ່ຈິດ ຄັນເຮຍ ເຮຍເຈົ້າໄປໂທດເດ້. ວ່າ ມື້ແລງ ມື້ແລງຄືວ່າຊິໄປຢູ່ ມື້ແລງນີ້ ບໍ່ໄດ້ແລ້ວ ມື້ແລງນີ້. ຄັນກົບ ເນາະ ຊິໄຂໃຫ້ເບິ່ງ. ມາ ມາ ມາໄຂເບິ່ງດູ. ໄຂເບິ່ງດູເນາະ ຢ່າໄປໂທດເດ້ເນາະ. ມັນເຮຍແຮງເດ້ ໄລ່ຄຸກອອກ. ຢ້ານກົບ. ບໍ່ ກິນໄດ້ຢູ່ບໍ່? ມັນ ຊິກ້າກິນຢູ່ບໍ່? ມັນ ຢ້ານ ປ່ອຍມັນເຖາະເນາະ. ນ້ອງກິນກັບຄົນອື່ນເດ້. ແມ່ນບໍ່? ຜົວເດ້ເນາະ. ຜົວອ້າຍນີ້ ອ້າຍໄດ້ເປັນຫຍັງ? ເດີ ອັນນີ້ໄດ໋ ລະວັງ ກໍຄືມີອັນ ລະວັງມັນໂດດຂຶ້ນມາ. ໂອ້ໂຫ ເປັນຕາຕື່ນແທ້ເນາະ. ໄຂ່ເນາະ. ນີ້ ໂຕໃຫຍ່ ເປີດໄປແລ້ວແຕວແຕກ. ໂອ້ຍ ເນາະ. ອຶ່ງພ້ອມກັບໂຕໜຶ່ງ. ໂອ້ຍ ມັນບໍ່ແມ່ນກົບເດ້ນີ້. ນ້ອງກໍຈັບແຕ່ອຶ່ງ. ໂອ້ຍ ທະລີ ມັນບໍ່ແມ່ນກົບອັນນີ້. ເພິ່ນວ່າກົບ. ກົບບໍ່ກ້າຈັບ. ອຶ່ງກໍໄຂ່ເດ້. ອຶ່ງເຝົ້າ ອຶ່ງແມ່ມານ. ແມ່ມານ ເພິ່ນວ່າອຶ່ງແມ່ໄຂ່ມັນຊິບໍ່ມີ ອຶ່ງແມ່ມານ. ຂຶ້ນໃໝ່ເດ້ນີ້ເນາະ. ຄືນີ້ຕາກຝົນຕາກ ນີ້ກໍ ມາບໍ່ໄດ້ພຸ້ນແຫຼະຕະກີ້. ຖ່າຍ ນີ້ກຳລັງເລີ່ມຫ້ວຍນີ້ບໍ່ ຫ້ວຍແລ້ວ ຕອນເຊົ້າຍັງຕົກຢູ່ບໍ່? ຕົກເກີນນະ ເຂົາເຈົ້າເອົາຢ່າງນີ້. ຕົກຕັ້ງແຕ່ ຢ້ານແບບພ້ອມກັນນະ ເບິ່ງ ຕັ້ງແຕ່ມື້ຄືນນີ້ນະ ແລ້ວມັນກໍເຊົາໜ້ອຍດຽວ. ຢ້ານເຮັດແບບຄືຂອງເຮົາຢູ່ເນາະ ດິນແບບໜຶ່ງແລ້ວກໍ ແຮງໆຢູ່ ມາແຮງຊ່ວງເຊົ້ານີ້. ບ້ານກໍແຮງຄືກັນ. ຊ່ວງຍັງຕີ 4 ຕີ 5 ນີ້ແຫຼະ ແລ້ວກໍລາມມາເລີຍ. ວ່າຈະມາຖາມວ່າຝັນດີຢູ່ບໍ່ວ່າເນາະ. ມັນແຮງວ່າບໍ່ໄດ້ນອນຊ້ຳ. ບໍ່ໄດ້ຝັນດີເນາະ. ບໍ່ໄດ້ຝັນຈັກບາດເດ້ ເພາະວ່າບໍ່ໄດ້ນອນ ບໍ່ແມ່ນຫຍັງດອກ. ມື້ແລງພຸ້ນແຫຼະເພິ່ນຊິຝັນເດ້. ມື້ແລງພຸ້ນບັດນີ້ ເພິ່ນເພຍໄວ້ບໍ່ໄດ້ນອນ. ຈັກແຫຼະ ບາງທີອັນນອນອັນເພຍ ເຜີໆນອນຈົນບໍ່ໄດ້ຝັນ ເຈົ້າລືມຝັນ. ນອນຫຼັບຄັກ. ນອນແຈບຄັກເດ້. ເນາະ ໂອ້ ເພິ່ນອັນມີຖ່ານແລ້ວບໍ່ບັດນີ້ເນາະ? ດີຖ່ານ ອ້າຍຊື້ມາ. ມີບໍ່? ໃຜມາຊື້ຖ່ານມາ? ບາດນີ້ມາຮອດກໍຝົນຢາດປຸບປັບປັບປັບລົງມາອີກແລ້ວພີ່ນ້ອງເອີຍເນາະ. ໂອ້ຍ ຄົງແຕ່ມາແບບມາພ້ອມຟ້າພ້ອມຝົນນະດິ. ໂທ້ ດັງໄຟເຮັດອີ່ສັງເດ້ບາດນີ້ ນ້ອງກະແຕ ສະບາຍດີ. ມານຳກັນສີ່ຄົນ. ຜິງໄຟ ຄົງແຕ່ມາຢູ່ຝົນຢາດໂລດເນາະ ບ່າວສາລີເນາະ. ໂດຍ. ສະບາຍດີ. ຝົນພາເຂົ້າມາໃນຢູ່ເດ້ເນາະ. ບໍ່ ແມ່ນອັນພາກັນນອນນີ້ບໍ່? ພາກັນນອນຕາລາງບໍ່? ແມ່ນ ຢ້ານຍັງບໍ່ໄດ້ຂຶ້ນເດ້. ມັນເຂົ້າທາງນີ້ເດ້. ເຂົ້າທາງພຸ້ນບໍ່? ສາດນີ້ກໍຕື່ນເຊົ້າມາຈຶ່ງໄດ້ໄປຫາເກັບເອົາ. ປາດໂທ້ ລົມແຮງດີເດ້. ອັນນີ້ຕາກບໍ່ນີ້? ຕາກຫຼືຂັງ? ຂັງ. ໄປໃກ້ໄດ້ປິວໃໝ່ໄດ້ນ້ອງ. ຍັງອີກຈັກມື້ຊະນ້ອງແຕ? ກະວ່າຍັງອີກຈັກມື້? ຂຶ້ນວັນທີ 26. ວັນທີ 26 ຍັງອີກ ມື້ອື່ນມື້ຮືຍັງອີກສອງມື້ເດ້ນີ້ເນາະ. ວັນຫຍັງ? ວັນສຸກ ເສົາ ອາທິດ ວັນອາທິດ. ໂອ້ ໄປໄດ້ເນາະ ມື້ອື່ນກັບວັນເສົາເນາະ. ວັນອາທິດ ວັນອາທິດພີ່ນ້ອງເນາະ ເປັນເຮືອນ ນັ່ງໂອ້ລົມກັນໄປ ຜິງໄຟອຸ່ນຊື່ໆໄດ້ນີ້. ໂອ້ຍ ພີ່ນ້ອງເອີຍ ກະກຽມແລ້ວນ້ອງແຕກໍໄດ້. ຫາຫຍັງເດ້ບັດນີ້ເນາະ? ແກງໜໍ່ໄມ້ດອງບໍ່? ແກງໜໍ່ໄມ້ດອງ. ບໍ່ໄດ້ໄປນັ້ນບໍ່ນ້ອງ? ໄປກັດອຶ່ງບໍ່? ອັນນີ້ ກິນດອງ. ກົບເດ້ນະ. ກົບບໍ່? ອຶ່ງບໍ່ນີ້? ກົບ. ກົບ. ກິນເຈົ້າ. ຫຼາຍຢູ່ບໍ່? ໂອ້ ບ່າວສາລີ. ຮະ? ໜັກບໍ່ນະ? ບໍ່ຈິດ. ຄັນເຮຍ ເຮຍເຈົ້າໄປໂທດເດ້. ວ່າ ມື້ແລງ ມື້ແລງຄືວ່າຊິໄປຢູ່ ມື້ແລງນີ້ ບໍ່ໄດ້ແລ້ວ ມື້ແລງນີ້. ຄັນກົບເນາະ. ຊິໄຂໃຫ້ເບິ່ງ. ມາ ມາ ມາໄຂເບິ່ງດູ. ໄຂເບິ່ງດູເນາະ ຢ່າໄປໂທດເດ້ເນາະ. ມັນເຮຍແຮງເດ້ ໄລ່ຄຸກອອກ. ຢ້ານກົບ. ບໍ່ ກິນໄດ້ຢູ່ບໍ່? ມັນ ຊິກ້າກິນຢູ່ບໍ່? ມັນ ຢ້ານ ປ່ອຍມັນເຖາະເນາະ. ນ້ອງກິນກັບຄົນອື່ນເດ້. ແມ່ນບໍ່? ຜົວເດ້ເນາະ. ຜົວອ້າຍນີ້ ອ້າຍໄດ້ເປັນຫຍັງ? ເດີ ອັນນີ້ໄດ໋ ລະວັງ ກໍຄືມີອັນ ລະວັງມັນໂດດຂຶ້ນມາ. ໂອ້ໂຫ ເປັນຕາຕື່ນແທ້ເນາະ. ໄຂ່ເນາະ. ນີ້ ໂຕໃຫຍ່. ເປີດໄປແລ້ວແຕວແຕກ. ໂອ້ຍ ເນາະ. ອຶ່ງພ້ອມກັບໂຕໜຶ່ງ. ໂອ້ຍ ມັນບໍ່ແມ່ນກົບເດ້ນີ້. ນ້ອງກໍຈັບແຕ່ອຶ່ງ. ໂອ້ຍ ທະລີ ມັນບໍ່ແມ່ນກົບອັນນີ້. ເພິ່ນວ່າກົບ. ກົບບໍ່ກ້າຈັບ. ອຶ່ງກໍໄຂ່ເດ້ເນາະ. ອຶ່ງເຝົ້າ ອຶ່ງແມ່ມານ. ແມ່ມານ ເພິ່ນວ່າອຶ່ງແມ່ໄຂ່ມັນຊິບໍ່ມີ ອຶ່ງແມ່ມານ. ຂຶ້ນໃໝ່ເດ້ນີ້ເນາະ. ຄືນີ້ຕາກຝົນຕາກ ໂຊລາເຊວບໍ່? ໂຊລາເຊວລຸ້ນນີ້ແລ້ວ. ມັດໄວ້ ມັດໄວ້ນ້ອງແຕ. ໃໝ່ເດ້. ຕາກຝົນ ຕາກຝົນກໍມີໄຟບໍ່? ເອີ ຕາກຝົນກໍມີໄຟ. ໂອ້ຍເນາະ ສະບາຍດີເດີ ສະບາຍດີ. ພໍ່ຄຳກໍມາມື້ນີ້ ໃຫ້ກໍມາ ພໍ່ຄຳກໍໄດ້. ເອີເນາະ ສະບາຍດີເດີພີ່ນ້ອງເດີ. ສະບາຍດີນ້ອງແຕ ເຮັດຫຍັງນັ້ນ? ເຈົ້າເຫັນແລ້ວບໍ່? ເບິ່ງແດ່ ໃຫ້ເຈົ້າເບິ່ງແດ່ ໃຫ້ບ່າວແສນເບິ່ງແດ່. ຫຍັງອະ? ຂ້ອຍວ່າມັນບໍ່ແມ່ນກົບແລ້ວ ຂ້ອຍວ່ານຳກະສອບນີ້. ໄວ້ຊິເອົາໃສ່ຄຸໃຫ້ເບິ່ງ. ເອີ ຖອກໃສ່ຄຸກໍໄດ້. ອັນນັ້ນບໍ່ ມັນບໍ່ລຸກບໍ່? ເລິກອີ່ຫຼີ. ຫຍັງນະ? ເບິ່ງເອົາເອງ ຄືເຮົານີ້ປ້ຳເອົາແຕ່ພື້ນເດ້. ໂອ້ ໄລ່ຄົບໆພື້ນ. ມັນບໍ່ໄປບໍ່ລະ? ເອີ ໂອ້ ໂອ້ ມັນບໍ່ແມ່ນກົບ ຂ້ອຍວ່າກົບບັດນີ້. ເຈົ້າສະແດງວ່າກົບຫຼາຍຢູ່ແຖວນີ້ເນາະ. ຫຼາຍຢູ່ໄດ໋ກົບເບິ່ງຊົງນີ້ ເພາະວ່າ ໃຫຍ່ແທ້ນີ້ພີ່ນ້ອງ. ໄປກັບໃຜເກາະຄືນນີ້? ເພິ່ນໄປກ້ານນີ້ນະ. ໂອ້ ຢູ່ນຳເມຍ. ລຸງບໍ່ໄປກ້ານນະ. ເອົາແມ່ນ ເອົາ ລາວກໍຢູ່ໃນບ້ານນີ້ບໍ່? ແມ່ນ. ເອີ ລາວຢູ່ຫັ້ນຄືເກົ່າຫັ້ນບໍ່? ເອີ ເພິ່ນມາເອົາໂຄມນຳນ້ອງເຂີຍໄປແລ້ວ ເພິ່ນໄປກ້ານ. ບັດອັນ ໄປກ່ອນເນາະ. ອັນນ້ອງອັນນັ້ນເດ້ ຢູ່ນຳນ້ອງ ນ້ອງບອຍ ນ້ອງບອຍບໍ່? ບໍ່ໄດ້ໄປບໍ່? ບໍ່ໄດ້ ບໍ່ ມັນລົມ ມັນລົມມັນຝົນ. ອໍ ເປັນຈັ່ງໃດເມື່ອຄືນນີ້ ຝົນຕົກແຮງ? ປຽກເບິດ. ພາກັນຢູ່ໃນໃດ? ບໍ່ໄດ້ນອນເບິດຄືນເລີຍ. ປຽກເບິດເລີຍ. ບໍ່ໄດ້ນອນເບິດຄືນ. ອໍ ຕົກແຮງອີ່ຫຼີເນາະ. ແມ່ນ ກັບມັນຮົ່ວແດ່ເດ້. ມີຮົ່ວບໍ່? ຮົ່ວຕົວນີ້ ແຕ່ລະເສັ້ນນະ ຕົວຈັກສຸດ. ຍັງຮົ່ວຢູ່ບໍ່? ປຽກບໍ່ ຢູ່ເທິງຫັ້ນເນາະ? ປຽກ. ອັດໄວ້ເດ້ ອັນຫາແນວມາເຕັງໄວ້ເດ້ເນາະ. ນີ້ເອົາຄົກກະກວບໄວ້ໂລດ. ມີແຕ່ເຮົາຕອກເຫຼັກຕະປູ ຕອກເຫຼັກຕະປູລົງເຂົ້າໃໝ່ ປັບປຸງໃໝ່ເນາະ. ຝາດັງຝາຫ້ອງເປັນໄດ້ຊະ ຕັ້ງແຕ່ ປວດ ປວດບໍ່? ກັນທີ່ນີ້ຈັ່ງຍ່າງໄດ້. ເອີ ອາກາດເຢັນຊິນັ້ນເນາະ. ອັນນີ້ກໍປວດຢູ່ ບໍ່ແຮງປານໃດ. ໃຊ້ໝ່ອງອັນນັ້ນນະ ຢູ່ໃສ່ນະ. ເຈັບພີ່ນ້ອງ. ພີ່ວ່າມັນເປັນສີແບບເຊົາໆ ຊິວໆ. ອັນນີ້ບໍ່? ເອີ ມັນຢູ່ຂ້າງໝູ່ນີ້. ເພາະວ່າເພິ່ນວ່າຜ່າເບິ່ງນີ້ມັນຈັ່ງຈະເສັ້ນເລືອດຈັ່ງບໍ່ຫຼາຍ. ເພາະວ່າແຖວນີ້ມີເສັ້ນເລືອດເຍອະເດ້. ໂອ້ ກວ້າງເລີຍຕິ ເນາະ ຍາວພີ້ຕິ. ນີ້ຄືວ່ານ້ອງເຫັນຢູ່ໃນຮູບນີ້ ຄືວ່າເພິ່ນຜ່າບໍ່ກວ້າງປານນີ້ແຫຼະ ເພິ່ນເອົາເຫຼັກໃສ່ຍາດ. ຕ້ອງຜ່າກວ້າງເຕີບເນາະ. ແມ່ນ. ຖ້າກັນເຮັດຫຍັງຊັ້ນນະ? ຜິງໄຟໜາວບໍ່? ຜິງໄຟບໍ່? ແມ່ນ. ເອີ ຂ້ອຍກໍຢາກຜິງນຳເດ້. ໄປນັ່ງພຸ້ນເດ້ຊັ້ນ. ເອີ ນ້ອງເພິ່ນເຈັບຂາເນາະ ເພິ່ນຜິງໄຟເດ້. ເອີ ນ້ອງແຕເພິ່ນກໍຍ່າງແບບນີ້ເລີຍເດ້. ຫຼືວ່າບັດເຮົາປາດ ເຮົາເອົາເຫຼັກອອກຊິ ເອີ ຍ່າງປົກກະຕິບໍ່ວະ? ຮະ ຫຼືວ່າເອົາເຫຼັກອອກກ່ອນບໍ່ຈັກ? ໂຍກຂອງດຽວນີ້ຍັງ ມັນຍັງມີເຫຼັກຢູ່ເຄື່ອງເດ້. ບັດເຮົາຢືນນີ້ຊື່ຢູ່ ແຕ່ວ່າບັດອັນ ບັດຍ່າງ ບັດເຮົາຍ່າງບໍ່ໄດ້ເນາະ ບັດເສັ້ນເອັນເຮົາທົກເດ້. ຄືເຮົາຢືນຫຼາຍນີ້ກະທົກຂາບໍ່ໄດ້. ມັນແຂງບໍ່? ແມ່ນ. ນີ້ພາກັນນອນນີ້ໄດ້ບໍ່ຄືນນີ້ເນາະ. ບໍ່ໄດ້ນອນເລີຍວ່າຊັ້ນ. ອໍ ເອົາ ນອນຢູ່ຕາລ່າງກັບເພິ່ນຍ້ອນລົງມາໃສ່ບໍ່? ຍ້ອນລົງມາໃສ່ ຫົວເດ້ ມັນຫົວ ກັບຫົວມັນພາເດ້ ເທິງລົມເທິງອີ່ຫຍັງ. ເຈົ້າເອົາຜ້າຕາງມາປູໄວ້ນີ້ ປູໄວ້ແປ້ນ ປູເທິງເນາະ ປູເທິງໄວ້ ຜ້າຕາງປູເທິງໄວ້ເລີຍ. ອັດອັນນີ້ຕິ ຊ້ອນ ຊ້ອນນີ້ ອັດປ່ອງນີ້ບໍ່? ອັດ ເອີ ອັດ ສັງກະສີກໍຍັງບໍ່ທັນທົ່ວມາທາງນີ້ຕິ. ເອີ ຊ່າງວ່າເດ້ເນາະ. ເອີ ເອົາລະແມ່ນເອີຍເນາະ ບໍ່ສີນີ້ ບໍ່ສີ ນີ້ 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 ສະລົງມາແລ້ວນີ້. ເອົາ ຄືເຂົາເວົ້າແລ້ວ ມັນຍັງບໍ່ທັນໄດ້ເຂົ້າທີ່ ນີ້ຫຼັກຖານຍັງປຽກໆໃໝ່ໆເລີຍເດ້. ຍັງບໍ່ທັນໄດ້ເຂົ້າທີ່ເດ້. ນີ້ຍັງບໍ່ແຫ້ງຄືຫ້ອງນີ້ ເປັນທິດພຸ້ນແຫຼະ ຄືວ່າແຊນວ່າແນ່ເນາະ ເພື່ອມັນຊິເປື່ອຍ. ຖ້າທຸກຢ່າງ ຖ້າແມ່ນວ່າແດດແບບນີ້ກະກົວທິດອີກ. ໂອ້ ຝົນຕົກໃສ່ບາງທີມັນກໍນັ້ນເປື່ອຍແລ້ວ ລູກຢາງມັນກໍເນາະ ມັນຊຸ່ມຊ່ຳບໍ່? ມັນຊຸ່ມເດ້. ຊ່ຳຊິເຮັດຕູ້ໄວ້ ມັນກໍໃຫ້ຊິນັ້ນ ອັນເປື່ອຍແລ້ວເນາະ ລູກຢາງມັນກໍເນາະ. ເອີ ມັນແຫຼະ ຍັງວ່າມັນເປື່ອຍປິດຮູໄວ້ພີ່ນ້ອງເອີຍ. ມີແຕ່ຄອນຕີເຂົາຕອກຕື່ມຫັ້ນແຫຼະ ນ້ຳອີກຕິ. ຄອນຕີຕອກລົງໄປອີກ ບາງເທື່ອເພິ່ນຍັງບໍ່ກ້າຕອກແຮງ ຕອກແບບວ່າແຈກພາກເຄຍນະ. ຢ້ານມັນຮົ່ວ ແຕ່ມັນແຮງຮົ່ວຊ້ຳເນາະ. ໂດຍ ອັນຊ່າງເພິ່ນກໍໄດ້ ເອີ ຢ້ານມັນຮົ່ວ ແຕ່ມັນແຮງຮົ່ວ. ເອີ ຮົ່ວຕື່ມຊ້ຳຕິ. ກໍດຽວວ່າມື້ນີ້ຊິບໍ່ເຂົ້າມາຊິເນາະ. ໂອ້ ລໍຈັງຫວະຝົນກ່ອນວ່າ ເບິ່ງຝົນກ່ອນ. ນີ້ ເກ່ຍມາບໍ່ໄດ້ພຸ້ນແຫຼະຕະກີ້. ນີ້ກໍກຳລັງເລີ່ມຫ້ວຍນີ້ບໍ່ ຫ້ວຍນະ ຕອນເຊົ້າກໍຍັງຕົກຢູ່ບໍ່? ຕົກເລີຍນະ ເຂົາເຈົ້າເອົາຢ່າງນີ້ ຕົກຕັ້ງແຕ່ ຢ້ານແບບພ້ອມກັນນະ ເບິ່ງ ຕັ້ງແຕ່ມື້ຄືນນີ້ນະ ແລ້ວມັນກໍເຊົາໜ້ອຍດຽວ. ຢ້ານເຮັດເປັນຄືຂອງເຮົາຢູ່ເນາະ ດິນເປັນໜຶ່ງແລ້ວກໍ ແຮງໆຢູ່ ມາແຮງຊ່ວງເຊົ້ານີ້. ບ້ານກໍແຫ້ງຄືກັນ. ຊ່ວງນັ້ນຕີ 4 ຕີ 5 ນີ້ແຫຼະ ແລ້ວກໍລາມມາເລີຍ. ວ່າຈະມາຖາມວ່າຝັນດີຢູ່ບໍ່ວ່າເນາະ ມັນແຮ່ງວ່າບໍ່ໄດ້ນອນຊ້ຳ. ບໍ່ໄດ້ຝັນເດ້ເນາະ. ບໍ່ໄດ້ຝັນຈັກບາດເດ້ ເພາະວ່າບໍ່ໄດ້ນອນ ບໍ່ແມ່ນຫຍັງດອກ. ມື້ແລງພຸ້ນແຫຼະເພິ່ນຊິຝັນນະ ມື້ແລງພຸ້ນບັດນີ້ ເພິ່ນເພຍໄວ້ບໍ່ໄດ້ນອນ. ຈັກແຫຼະ ບາງທີນອນອັນເພຍ ເຜີໆນອນຈົນບໍ່ໄດ້ຝັນຈັກ ລືມຝັນ. ນອນຫຼັບຄັກ. ນອນແຈບຄັກເດ້. ເນາະ ໂອ້ ເພິ່ນອັນມີຖ່ານແລ້ວບໍ່ບັດນີ້ເນາະ? ດີຖ່ານ ອ້າຍຊື້ມາ. ນີ້ບໍ່? ໃຜມາຊື້ຖ່ານມາ? ໄປຕັ້ງແຕ່ ໂອ້ຍ ເພື່ອຊິມາກໍແມ່ນງ່າຍ. ໂອ້ ມັນຄືຮອດປາພຸ້ນເດ້ ນີ້ປາ. ປາຊ່ອນ. ຝົນຕົກແລ້ວມັນມີເບິດທຸກແບບເນາະ ປາບືນ ປາຂຶ້ນ. ປາບືນ. ມີທັງກົບ ມີທັງປາບືນບໍ່? ມີແຕ່ຂຽດແຕ່ອຶ່ງບໍ່? ອຸດົມສົມບູນດີໆ ບ້ານຫຼັງນີ້ວ່າຊັ້ນແນ່ເນາະ. ແນ່ຄັກແນ່ໆເລີຍເນາະ. ບໍ່ກ້າຈັບ. ບໍ່ກ້າຈັບບາດນີ້ ເຮັດຈັ່ງໃດລະບາດນີ້? ຊິເຮັດຈັ່ງໃດກິນບາດນີ້? ໃຫ້ຜົວແລ້ວເນາະ ບໍ່ກ້າຈັບ. ມັນໂຕໃຫຍ່ ຜູ້ໃດໂຕນ້ອຍກໍກ້າຈັບຢູ່ດອກ. ປ່ອຍມັນໄປ. ຊິປ່ອຍບໍ່? ໄຖ່ຊີວິດບໍ່? ບໍ່ແລ້ວເນາະ ເພື່ອຊິໄປຈັບໄດ້. ເອົາ ບໍ່ວ່າກັນເດີພີ່ນ້ອງ. ແມ່ນເນາະ ເປັນຈັ່ງໃດຊັ້ນເນາະ ທີ່ແບບບ້ານເຮົາ ຫາຢູ່ຫາກິນແບບບ້ານໆ ທຳມະຊາດເນາະ ໃຫ້ຢູ່ໃຫ້ກິນ. ມັນ ຖ້າແມ່ນວ່າຊິໄປຊື້ແຕ່ກິນ ໂອ້ຍ ແມ່ນງ່າຍອີກ. ຫາຢູ່ ອຸກອີກເນາະ ນ້ອງແຕເນາະ. ຢ້ານມັນກິນແຕນມື້ແລງ. ອອກໄດ້ເນາະ ມື້ແລງເນາະ ທັງຂີ້ແຕນ ທັງກົບ ທັງຂຽດ ທັງອຶ່ງນະ ມື້ແລງຝົນຕົກຊິ. ແຕ່ໄດ້ໄປຖືວ່າໄປບໍ່ ບໍ່ໄດ້ໄປ ໄປສູ່ເດີ. ສາກຢູ່ບໍ່ຄົບເລີຍຕິ. ມາສູ່ນ້ອງນີ້ເດີ. ໄປໄວຢູ່ບໍ່ ນ້ອງແຕນີ້ບໍ່? ຍ່າງກ່ຽວອອກມາພີ້ເດີ ໄປຄົບເດີ. ເພິ່ນວ່າຄືບ້ານເພິ່ນຢູ່ແຖວນັ້ນຂຽນບໍ່? ເອົ້າ ຍ່າງກ່ຽວອອກມາເນາະ ໄປຄົບຍິງມາແມ່ນ ເພື່ອຍາມ ຍ່ານເນາະ ເພື່ອຍາມຮອດເບິດໄດ້ຄົບດີໆເດ້. ຄົນກໍຊິເບິດ. ເພື່ອຮອດພີ້ເນາະ. ໂອ້ ໄກເຕີບເນາະ ໂອ້ ຍ່າງ ຂະໜາດຂີ່ລົດກໍຍັງເມື່ອຍແນ່ນະ. ໂອ້ ໂຕ ພີ່ນ້ອງເອີຍ ວ່າຊິໄປພີ່ນ້ອງເອີຍເນາະ. ບໍ່ແລງຊິຕົກອີກບໍ່ ບໍ່ແລງນີ້? ບໍ່ຕົກເດ້. ບໍ່ຊົງດອກ ເບິ່ງ ຫຍ້າກຳລັງເກີດເນາະ. ແຕ່ວ່າ ຕົກອີກບໍ່ແຮງແລ້ວ ບໍ່ໄດ້ນອນອີກແລ້ວ. ບໍ່ ຄັນແມ່ນວ່າຕົກຊື່ໆ ບໍ່ມີຝົນກະບໍ່ມີລົມຫັ້ນນະ ມັນກໍຄືຊິໄດ້ຢູ່ ມັນກໍຄືຊິບໍ່ປານໃດ. ມີລົມສາດເຂົ້າມານຳເນາະ. ມື້ອັນເຊົ້ານີ້ຍັງວ່າທຳມະດາຢູ່ ມື້ນັ້ນນະເນາະ ເຈົ້າຍັງບໍ່ທັນໄດ້ມາໃຊ່ໄໝຈັກນ້ອງແຕ ມື້ນັ້ນຕິລົມບຶ້ນໆມາມື້ນັ້ນ. ແຕ່ວ່າຫຍ້າ ແກ້ວວ່າມີເບ້ຍດອກໄມ້ນຳເດີລາວ. ເບ້ຍດອກດາວເຮືອງບໍ່? ຈັກແລ້ວລາວວ່າມັນມີຢູ່. ຝົນຕົກເລີຍມື້ນີ້ ເກີດເບິດເນາະ. ອັນນີ້ເສົາຫຍັງອັນນີ້ນະ? ນີ້ເພິ່ນໃສ່ນີ້ບໍ່? ແມ່ນ. ເສົາຕົວນີ້ເດ້. ເສົາຕົວນີ້ ຄັກອີ່ຫຼີເນາະ ໄມ້ຫຼອດຄັກອີ່ຫຼີ. ໄມ້ຈິກຕິ ແມ່ຊີ້ນະບໍ່ຕ້ອງ ໂອ້ຍ ຈັບໝອນຫົວຊຸກໃສ່ຍັງບໍ່ກິນ. ໂອ້ໂດ ໝອນຍັງແຂ້ວເຫ່ຍເບິດເນາະໝອນ. ຍັງແຂ້ວຫັກ ໂອ້ຍ ເຫັນແຂ້ວເຫ່ຍເບິດນະ ໝອນ. ເອົາໝອນຫັກກ່ອນ ໂອ້ຍຕາຍ. ມັນໂຕໆເພິ່ນອອກມາ ແຂ້ວກັບຫົວຍັງຄາຢູ່ໄມ້. ຢູ່ເນາະ ຈັບຫົວຊຸກໃສ່. ເນາະ ຍັງບໍ່ກິນຕິຫວາ? ເດີ ກົວລະຫັກກ່ອນ ວ່າກັນໄປເນາະ. ເຈົ້ານ້ອງແຕເຫງົານະ ອະໄລມື້ນີ້ຄືສະໝ້ອຍແທ້ວ່ານະ. ແຕ່ນີ້ລາວຍັງວ່າຄິດວ່າຊິບໍ່ມາວ່າຊັ້ນຕິ. ຊິບໍ່ມາຢູ່. ໃຜຈະມາແດ່ມື້ນີ້ເນາະ? ມື້ ນີ້ຊ່ຳນີ້ແຫຼະ. ຮະ ຊ່ຳນີ້ບໍ່? ແມ່ນ. ໃຜ? ຫາກະມີແຕ່ຊຸມເຮົານີ້ແຫຼະ. ປ້າແກ້ວລາວຢູ່ ຢູ່ປະຕູແກ້ວ. ຢູ່ໃນ ກີ້ລາວອອກມາຢູ່ກີ້ນີ້ລາວ. ເດ້ ລາວນັ້ນ ຫຼານລາວຢູ່ນີ້. ລາວປີ້ງບໍ່? ປີ້ງຈຸໄຟບໍ່ຢູ່ຫັ້ນ? ລາວກໍຈຸໄຟມີຄືກັນ. ໜ້າໜາວເນາະ. ໜາວ ເປັນບໍ່ໄດ້ເຮືອນລາວເນາະ. ກໍຊິ ມື້ນີ້ຝົນຕົກ. ບໍ່ ໄດ້ຍິນລາວວ່າມື້ນີ້ຊ່າງຊິມາເຮັດ ຝົນບໍ່ຕົກ. ໜ້າມີແນວຝົນຕົກຊະເນາະ. ແລ້ວດິນຈັ່ງອ່ອນ ຂຸດຈັ່ງງ່າຍ. ຄືຂຸດດິນເຮືອນນ້ອງບໍ່ເນາະ. ແຕ່ກໍມື້ອື່ນເນາະ ບໍ່ໄດ້ ມື້ນີ້ຝົນຕົກຢູ່ເດ້. ແມ່ນລະ ຝົນເຊົາຕົກ. ຜານີ້ກໍຊິໂອເຄຢູ່ດອກ ຜານີ້ຝົນຕົກຝົນສາດກໍບໍ່ຢ້ານນະ ບໍ່ຄືຜາແປ້ນນະເນາະ. ບໍ່ ເພາະວ່າຜາແປ້ນນັ້ນມັນຍັງວ່າມີປ່ອງມີຫຍັງມີແມງເນາະ. ແມ່ນແຫຼະ ເນາະ. ໄປຫຍັງກິນມື້ນີ້ເນາະ? ບໍ່ໄດ້ນອນເນາະ. ຕົ້ມກົບບໍ່? ນ້ອງແຕບໍ່ ຫຼືວ່ານ້ອງບອຍເປັນຜູ້ຄົວນີ້? ໂອ້ຍ ເຮັດແຊບ ແຊບໄດ໋. ເຊຟບໍ່? ເປັນຕົ້ມ ນ້ອງ ເຊຟ ເປັນເຊຟ. ໂຊຂີ້ມືບໍ່? ໂຊຂີ້ມື. ຄັກໄດ໋. ບໍ່ ໂຕໃຫຍ່ອີ່ຫຼີເນາະ. ໃຫຍ່ອີ່ຫຼີ. ຄືວ່າຄືຢາກຄືກົບຂອງຄັນເນາະ. ຈົນເຫຼືອງຕິ. ໂອ້ ໄຂ່ມັນຍັງບໍ່ອອກເບິດ ມັນຍັງໂຕໃຫຍ່. ອຶ່ງມັນບໍ່ມີເນາະ. ໂອ້ ເຈົ້າເຫັນວ່າອຶ່ງກີ້ນີ້ ອຶ່ງໂຕດຽວ. ອໍ ມັນມີໂຕດຽວ. ອຶ່ງກຳພ້າໂຕດຽວ. ບັດທີ່ພວກນີ້ເຈົ້າໂຕດຽວນີ້ຈັກບໍ່ນ້ອງແຕ ເຫັນວ່າເຈົ້າ ໂຕດຽວເລີຍ. ເຈົ້ານີ້ກໍຕົ້ມແດ່ ແລ້ວກໍ ບາງຈຸດແດ່ເນາະ. ບາງຈຸດກໍມີ ບາງຈຸດກໍບໍ່ມີ. ແມ່ນ. ກໍ ເປັນບາງໝ່ອງບາງບ່ອນເນາະ. ໝ່ອງກໍມີ ໝ່ອງຫຼາຍຄົນຫາດູຫາຢູ່ຫາກິນໃນເບິດເນາະ. ເບິດ ຄ່ອຍມີ. ໂອ້ ຄົນບາງຄົນກໍໄດ້ຫຼາຍເດ້ ໄປຮອດໝ່ອງນັ້ນ. ຈະໄດ້ຂາຍຢູ່ເດ້ເນາະ. ໄດ້ຂາຍ. ມີແຕ່ວ່າລໍມື້ຂຶ້ນເຮືອນຫັ້ນແຫຼະບາດນີ້ເນາະ. ວັນທີຫຍັງກໍມື້ນີ້? 24 24. 24 ບໍ່? ແມ່ນ. 25 26 ຍັງອີກສອງມື້. ອີກສອງມື້ນະ. ຈະໄດ້ຂຶ້ນໄປນອນຢູ່ເທິງພຸ້ນແຫຼະບາດນີ້. ວັນອາທິດ. ຢູ່ໄປມາຂ້ອຍຄືຮ້ອນບາດນີ້ບໍ່? ຂ້ອຍວ່າຮ້ອນແລ້ວຂ້ອຍ. ຂ້ອຍວ່າ ໂອ້ ຈະບໍ່ຮ້ອນບໍ່ ໃສ່ເສື້ອແຂນຍາວພຸ້ນເນາະ. ຄືຮ້ອນນະ. ຮ້ອນເນາະ. ຖອຍອອກ ຖອຍອອກ ຈົນຊິສຸດເຮືອນແຫຼະ. ເນາະ ກໍແມ່ນເວົ້າປຽກເບິດບໍ່ຢູ່ນີ້ບໍ່? ແມ່ນເບິດແຫຼະ. ເລາະເບິ່ງ ເລາະເບິ່ງ ຈັກນີ້ບໍ່ແຊນ ເນາະ. ນີ້ນະ ອັນນີ້ຍ້ອນລົງມາແຕ່ເທິງ ນີ້ບໍ່ນີ້. ສະແດງວ່າຫ້ອງນີ້ບໍ່ແຮງສ່ຳຫ້ອງນີ້ເດ້ນີ້. ມັນຂ້າງນີ້ນະ ຍັງວ່ານັ້ນຢູ່ ມັນຜານີ້ຢູ່ນະ ເຫັນວ່າມັນຜານີ້. ເນາະ ໝ່ອງທີ່ວ່າເຮົາຊີ້ໃນວານນີ້ແຫຼະ ຍັງບໍ່ແຫ້ງເລີຍ. ຜູ້ ຜ້າດັງມາອີກແລ້ວນ້ອງແຕ. ຢ່າໄດ້ ພໍແລ້ວ. ໂອ້ຍ ບໍ່ໄດ້ນອນອີກແລ້ວເຈົ້າ. ພໍແລ້ວ ພໍແລ້ວ. ພໍແລ້ວ ມັນບໍ່ຈັກພໍຕິບັດນີ້. ບໍ່ ກໍແມ່ນວ່າຮັບກໍຄືຊິມາຮັບໂພດເດ້ ເຮືອນໃໝ່. ເອົາໄວ້ຢູ່ເຢັນເປັນສຸກເດ້. ຢູ່ເຢັນເປັນສຸກ. ຕອນລົງມາ ວ່າຕອນໄປກິນເຂົ້າປຽກນະ ລົງມາຈາກລົດຈົນມືນຕາບໍ່ຂຶ້ນ. ເດ້ ມາເຮືອນແປັບດຽວ ຝົນມັນຕົກຍາກ ໆ. ແຕ່ມີກະແຈຢູ່ບໍ່ຫ້ອງໂຕນີ້? ກະແຈນຳບ່າວໂອລິ. ບ່າວໂອລິບໍ່? ໂອ້ ຢູ່ນຳບ່າວໂອລິບໍ່ແຊນເລີຍ. ບໍ່? ໂດຍ. ເປັນຫຍັງບໍ່ໄດ້ມອບກຸນແຈເດ້ເນາະ? ຍັງບໍ່ທັນໄດ້ມອບ. ບໍ່ໄດ້ເອົາມືຂຶ້ນເຮືອນບໍ່ໄດ້ເນາະ. ຂຶ້ນເຮືອນບໍ່ໄດ້. ຫ້ອງໃດ ຫ້ອງໃດ ຫ້ອງນີ້ ຫ້ອງນີ້. ອັນນີ້ ຕົວນີ້ຫົວເນາະ ທີ່ວ່ານີ້ເນາະ. ເຂົ້າໃຈສາວເພິ່ນເດີ ແມ່ເພິ່ນ. ເວົ້າງ່າຍໆ ກໍກົກກ້ວຍນີ້ ໝາກກ້ວຍມື້ຂຶ້ນເຮືອນນີ້ບໍ່ຍາກແລ້ວເນາະ ຕ້ອງມີແລ້ວເນາະ. ແມ່ເພິ່ນຕັດໄວ້ເລີຍ. ໄປໃສ? ໄປຈີຊຸກເລີຍແຫຼະ. ແລ້ວຈະວ່າແລ້ວ ບໍ່ຍາກນະ ບໍ່ຢູ່. ນີ້ເນາະ ບໍ່ຍາກໄປຫາບ່ອນອື່ນນະ. ຕົວໜ້າເຮືອນເລີຍ. ເອີ ບໍ່ແຊນ ງົວບໍ່ກິນ ທາງນ້ອງບອຍເພິ່ນເຮັດໄວ້ນະ. ບໍ່ຍາກອັນນີ້. ໂຕະປິກນິກ ໂຕະປິກນິກ ໂຕະອັນນະວ່າ ໄປໃສ່ເຄື່ອງຄົວລາວ. ຍ່ອງຢູ່ມື້ວານນີ້ນະ ກໍກ້ວຍໂຕນັ້ນນະ ເບິດເລີຍ. ຫັ້ນນະ ນີ້ເນາະ. ງົວມາກິນ. ງົວບໍ່? ຄົນ ໂອ້ຍ ບໍ່ຍາກເນາະ. ຊິຫາ ເຮົາຢາກພິສູດ ຢາກທົດລອງເບິ່ງເດ້. ລອງ ຈັບໄດ້ ມັນຊິຖະຫຼອກໄດ້ບໍ່ເສຍນະ. ເອົາວາງໄວ້ບ່ວງກັນ. ເອົາ ບໍ່ມີໄມ້ຕົວນັ້ນເນາະ. ຊົ່ວຄາວກ່ອນ. ເຮັດຊົ່ວຄາວ. ເຮັດຊົ່ວຄາວ. ພໍໄດ້ໄວ້ຖ້ວຍໄວ້ບ່ວງເນາະ. ມີໝາກຈົກໃໝ່ບໍ່? ໝາກຈົກໃໝ່ບໍ່? ຈົກໃໝ່ ນີ້ຄືຂອງໃໝ່ນີ້ລະຕິ. ຕົ້ມອີເປັງນີ້ແຫຼະ ນ້ຳມັນໄຫຼເຂົ້າມາພີ່ຫຼາຍ. ບໍ່? ຖ້ວມເບິດ. ໂອ້ ຍັງບໍ່ທັນໄດ້ມີຄາດບໍ່ເນາະ? ຄາດ. ເອີ ເຈົ້າກໍຂຸດຄອງແລ້ວນີ້ ຄອງໜຶ່ງໄປ. ຄາດບໍ່? ບ່ອນອັນນີ້ມັນນະເນາະ. ຄາດຍັງບໍ່ມີ. ບໍ່ໄດ້ທຳຄວາມສະອາດເນາະ. ແມ່ນແລ້ວ ມັນ ວາງແຜນກັນມື້ວານນີ້ນະ ບັດຝົນບໍ່ຕົກ. ນີ້ມັນມາ ນີ້ມັນໄຫຼເຂົ້າມາ. ໂພດໂພດີພີ່ນ້ອງເອີຍເນາະ. ບັດນີ້ຝົນຕົກຊະເນາະ. ເຮົາຕ້ອງຂຸດຂອບມັນເນາະ. ແມ່ນ ຕ້ອງຂຸດຂອບໃຫ້ມີຄອງ ລອງຄອງນ້ຳນະ. ບ່ອນເຊຍມັນຫັ້ນນະເນາະ. ແມ່ນ ບັດນີ້ນ້ຳມັນລົ້ນເຂົ້າມາພີ້ບັດນີ້. ແລ້ວເຮົາຊິຄ່ອຍປັບປຸງໄປເນາະ. ເອົາມາໃໝ່ເດ້. ຝົນຕົກເຮົາຮູ້ຈຸດມັນເດ້. ຝົນຕົກໃຫ້ເຮົາຮູ້ຈຸດເນາະ. ຢາດປຸບປັບປຸບປັບລົງມາອີກແລ້ວພີ່ນ້ອງເອີຍເນາະ. ຝົນຕົກໃຫ້ເຮົາຮູ້ຈຸດມັນ ເຮົາກໍຄ່ອຍປັບປຸງໄປ. ແມ່ນໆ. ໂອ້ຍ ມັນຍັງບໍ່ໄດ້ຕື່ນ ມັນບໍ່ໄດ້ຕື່ນກໍໄດ້. ເບິ່ງແມ່ໝາບໍ່ໄດ້ຄືກັນເດ້. ແມ່ນຫຍັງນະ? ແລ້ວບາດນີ້ນ້ອງແຕວ່າກ້ວຍຕານີບໍ່ແຊນວ່າບໍ່ແມ່ນບາດນີ້. ເບິ່ງໝາບໍ່ໄດ້ຄືກັນນະ. ອັນນັ້ນບໍ່? ບໍ່ ມັນບໍ່ຕື່ນກັນ ເບິ່ງນະ ເບິ່ງຄື ເອົາ ບ່າວຄຳພິສູດເຈົ້າ ໄປ ເບິ່ງ ນ້ອງແຕວ່າໄດ້ໃດ ກ້ວຍທະນີບໍ່? ກ້ວຍທະນີ ເບິ່ງໄປເບິ່ງມາເປັນຫຼ່ຽມຄືຢູ່ ແມ່ນຢູ່ບໍ່ແຊນເອີຍ ແມ່ນຢູ່ ແມ່ນຢູ່ ກ້ວຍຕານີ ເອີ ຖາມເບິ່ງບໍ່? ເອີ ຖາມເບິ່ງເດີ ຮະ ແມ່ ອັນນີ້ກ້ວຍຫຍັງນີ້? ກ້ວຍທະນີ ເຈົ້າລະຂ້ອຍໝຸນຫຼາຍເລີຍ ເອີ ໝຸນ 360 ອົງສາກໍຍັງກ້ວຍຕານີຄືເກົ່າຢູ່ ເອີ ອັນນີ້